ປັນໃດ ຕົກໃຈຢູ່ບໍ່? ຮະ? ໂດຍ. ຕົກໃຈຢູ່. ຫາກແຕ່ຊິເຮັດຢູ່ບໍ່ລະ? ເຮັດ. ລອງເບິ່ງເນາະ. ໂດຍ ລອງເບິ່ງ. ຕ້ອງສ່ຽງ. ເອົາທາງໃດ ຄິດວ່າຊິຢາກໄດ້ອັນຄູ່ໄດ້ຄີງ ເອົາທາງໃດ ທາງໃກ້ຊິດບໍ່ ຫຼືວ່າຢູ່ໄກ? ເອົາຢູ່ໃກ້ ຢູ່ໄກນະ ເຮົາກໍມີແຕ່ຄົນ ໂດຍ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເອີຍ. ໂດຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວລາຍບ້ານເຮົາເນາະ ພີ່ນ້ອງເນາະ. ໂດຍ ເອົາ ມາພົບມາເຈີກັບທາງສາວລາຍມື້ນີ້ ກໍເດີນທາງມາທາງບ້ານນ້ອງອຸໄທເພິ່ນຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຫຼັງຈາກທີ່ວ່າສາວລາຍໄດ້ລົງຄລິບນ້ອງເພິ່ນມື້ກ່ອນນັ້ນເນາະ ໂດຍ FC ບາງຄົນເພິ່ນກະເວົ້າມາຫັ້ນແຫຼະ ພີ່ນ້ອງເອີຍ. ບາງຄົນກະວ່າ ກະດີຄືກັນເນາະ ທີ່ນ້ອງຄິດວ່າຢາກມີຄວາມຮັກ ແລະກະຢາກມີຄົນມາດູແລ ວ່າຊັ້ນ ພີ່ນ້ອງເອີຍ. ບາງຄົນກະຄິດເຫັນເນາະ ບາງຄົນກະວ່ານ້ອງຍັງນ້ອຍ ວ່າຊັ້ນ. ຫາກແຕ່ນ້ອງເພິ່ນກະບໍ່ເຖິງຂັ້ນວ່າຄົບແລ້ວກະຊິເອົາໂລດດອກເນາະ ພໍ່ແມ່ພີ່ນ້ອງເອີຍ. ກະຊິເບິ່ງກັນຫັ້ນແຫຼະ ຖ້າມີຄົນຮັກຄົນມັກເນາະ ເພາະວ່ານ້ອງເພິ່ນກະຢູ່ກັບແມ່ຕູ້ ແລ້ວກະມັນກະບໍ່ມີຄົນແດ່ໃນເຮືອນໃນຊານເນາະ ພີ່ນ້ອງເອີຍ. ເດິກດື່ນທ່ຽງຄືນກະຢ້ານຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະມີ FC ແຕ່ລະຄົນ ບາງຄົນກະອາດຊິບໍ່ເຂົ້າໃຈເນາະ ເພາະວ່າຄົນເຮົານີ້ເກີດມາມັນກະຕ້ອງມີຄູ່ມີຄີງເນາະ ພໍ່ແມ່ພີ່ນ້ອງເອີຍ. ແລ້ວກະບໍ່ມີໃຜດອກທີ່ວ່າເກີດມາແລ້ວໄດ້ຢູ່ຜູ້ໜຶ່ງຜູ້ດຽວເນາະ ຄົນເຮົາມັນກະຕ້ອງມີຄູ່ເນາະ. ພຽງແຕ່ວ່າຊິເອົາໄວຫຼືເອົາຊ້າກະເບິດເທົ່ານັ້ນແຫຼະ ພີ່ນ້ອງເອີຍ. ເພາະວ່າອີກຢ່າງກະນ້ອງເພິ່ນກະເປັນສາວແບບເຕັມໂຕແລ້ວເນາະ. ແລ້ວກະອີກຢ່າງທາງສາວລາຍມາໃນມື້ນີ້ກະໄດ້ຊື້ສິ່ງທີ່ວ່າກຳຈັດເຫົາຫັ້ນແຫຼະມາໃຫ້ນ້ອງເພິ່ນເນາະ ເພາະວ່າວັນກ່ອນນັ້ນກະນ້ອງເພິ່ນວ່າມີເຫົາຫຼາຍເນາະ. ຫາກແຕ່ເຮັດຈັ່ງໃດເນາະ ນ້ອງເພິ່ນກະກຳຈັດອອກຢູ່ ແຕ່ມັນບໍ່ເບິດຄືເວົ້າຫັ້ນແຫຼະເນາະ. ນ້ອງເພິ່ນກະບໍ່ຈັກທາງເຮັດແລ້ວວ່າຊັ້ນເນາະ ກະມີແຕ່ວ່າລອງເບິ່ງເນາະ. ສາວລາຍກະເລີຍຊື້ມາໃຫ້ນ້ອງເພິ່ນລອງເບິ່ງວ່າຊິເປັນຈັ່ງໃດເນາະ. ຈັ່ງໃດກະເຂົ້າໄປຕິດຕາມຮັບຊົມເລີຍເນາະ ພໍ່ແມ່ພີ່ນ້ອງເອີຍ. ໂດຍ ມື້ນີ້ພີ່ນ້ອງເອີຍ ເປີດພາບກະປາໂຕເນາະ ກົກໄມ້ຂຽວກະຈີ ພີ່ນ້ອງເອີຍເນາະ. ມື້ນີ້ກະມາບ້ານນ້ອງອຸໄທເພິ່ນຄືເກົ່າ ພີ່ນ້ອງເນາະ. ໂດຍ ກະຖືວ່າມາຕັ້ງແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ນີ້ກະມາລອບນີ້ກະຊິເປັນຈັ່ງໃດວ່າຊັ້ນ ພີ່ນ້ອງເອີຍ. ກະນັ່ງໝ່ອງເກົ່າໝ່ອງເດີມນະ ພີ່ນ້ອງ ກະບໍ່ໄດ້ໄປທາງໃດ ນ້ອງອຸໄທກະໄດ້ ພີ່ນ້ອງ. ນີ້ແຫຼະ ນັ່ງຢູ່ຕຽງນີ້ແຫຼະ. ນີ້ສະບາຍດີລະ. ໂດຍ ນັ່ງຢູ່ຕຽງກະຕຽງຫັກອັນເກົ່າຫັ້ນແຫຼະ ພີ່ນ້ອງເອີຍ. ມື້ນັ້ນກະຫັກແລ້ວ ມື້ນີ້ຈັກຊິບ່ອນໃດເດ້ຫັກບາດນີ້ເນາະ. ໂອ້ ຍັງບໍ່ທັນໄດ້ເຮັດຢູ່ຕິນາງ? ຍັງ. ວ່າຊິຫາຄົນມາເຮັດໃຫ້ນ້ອງອຸໄທ ດອກບໍ່ມີຊ້ຳ ອຸໄທເອີຍ ບາດນີ້ເນາະ. ເຮັດຈັ່ງໃດລະ? ຢາກໄດ້ຢູ່ບໍ່ຄົນມາເຮັດຕຽງໃຫ້ນະ? ຮະ? ຢາກໄດ້ຢູ່ບໍ່? ໂດຍ. ໂດຍ ໂດຍລະຄວາມໝາຍໃດເດນີ້? ໂດຍລະຢາກໄດ້ຫຼືບໍ່ຢາກໄດ້? ຮະ? ເອົາ ນີ້ໄມ້ ເອົາ ເອົາດີໆ. ຕົກລົງ. ໂອ້ຍ ພີ່ນ້ອງເອີຍ ເບາະ ໂດຍລະຢາກໄດ້ຫຼືບໍ່ຢາກໄດ້? ຢາກໄດ້ຢູ່. ຢາກໄດ້ຢູ່. ຄືວ່າແຫຼະເນາະ ເພິ່ນກະຢາກມີຄົນເຮັດຫັ້ນເຮັດນີ້ແຫຼະເນາະ. ຫາງດິນໄດ້ສາເຮັດໃສ່ແລ້ວຍັງ? ຝົນກະຕົກກະບໍ່ແຮງ. ຝົນຕົກບໍ່ແຮງ. ຍັງບໍ່ມີຝົນບໍ່ສະທາງນີ້ລູກ? ຍັງ. ຍັງອີກ? ຕົກຢູ່ກະບໍ່ແຮງ ປ່ອຍໆໜ້ອຍໜຶ່ງກະບໍ່ມີລະ. ໂອ້ ມັນບໍ່ແຮງປານໃດ. ແລ້ວກໍບໍ່ໄດ້ ກໍຕົກພໍດີດິນລາຍດິນຊຸ່ມເລັກນ້ອຍເນາະ. ແມ່ນ. ບໍ່ເຖິງຂັ້ນວ່າໄດ້ໂຕ່ງນ້ຳໂຕ່ງໃນ. ໂດຍ. ຫາງນ້ຳກິນຫຍັງກໍຍັງຊື້ຢູ່ຊັ້ນບໍ່ນະ? ແມ່ນ ຍັງຊື້. ຊື້ເປັນຕຸກໃຫຍ່ເລີຍບໍ່? ແມ່ນ ຕຸກໃຫຍ່. ນ້ຳໃຊ້ກໍຊື້ອີກ? ນ້ຳໃຊ້ກໍຊື້. ໂອ້ຍເນາະ ພີ່ນ້ອງເອີຍ ຊີວິດຄົນເຮົາມີແຕ່ແນວຊື້ບາດນີ້. ຊື້ກໍຄືວ່າແຫຼະ ນີ້ຄືຊິແພງກວ່າເກົ່າບໍ່ລະ? ແມ່ນ ແພງ. ຕຸກເທົ່າໃດຊື້ດຽວນີ້? ນ້ຳກິນບໍ່? ແມ່ນ. ຕຸກລະ 10 ຄັນເຮົາໄປເອົາ. ໄປເອົາເອງຕຸກ 10 ພັນ. ເພິ່ນມາສົ່ງຮອດເຮືອນເລີຍຊະ? ເພິ່ນບໍ່ໄດ້ມາສົ່ງ ເພິ່ນຄາວຽກຜູ້ສົ່ງ. ອໍ ມີແຕ່ເຮົາຂີ່ລົດຈັກໄປເອົາ. ແມ່ນ ເພິ່ນໄປເລື່ອຍໄມ້. ຄືສົມມຸດເຮົາເອົາມານີ້ຕຸກໜຶ່ງນີ້ກິນໄດ້ຈັກມື້ລະ? ຄັນເຮົາຫາຍເຂົ້າຕູ້ເຢັນກະເບິດໄວ ຄັນເອົາມາຕຸກໜຶ່ງ. ໂດຍ ຢູ່ເຮືອນກັບໃຜຊະມື້ນີ້? ຢູ່ເຮືອນກັບແມ່ເຖົ້າ. ຢູ່ກັບແມ່ເຖົ້າຄືເກົ່າ. ໂດຍ. ໂດຍ ລະບ່າວໄປໃສ? ລະບ່າວເພິ່ນໄປສອນ. ລະບ່າວໄປສອນມື້ນີ້. ກິນເຂົ້າແລ້ວຊະລະ? ຍັງ. ຍັງຢູ່. ເປັນຫຍັງຄືບໍ່ກິນ? ຍັງບໍ່ຢາກ. ຍັງບໍ່ຢາກ. ເຮັດຫຍັງຄືບໍ່ຢາກແທ້ ຄືສວຍແລ້ວຍັງບໍ່ກິນເຂົ້າຢູ່? ປົກກະຕິເຮົາກິນສວຍ. ບໍ່ ໂອ້ ກິນເຂົ້າຫຍັງຊະ ສົມມຸດວ່າກິນ? ເທື່ອກະກິນແກງໜໍ່ໄມ້ ຕົ້ມໜໍ່ໄມ້ໄປນັ້ນແຫຼະ. ກິນແກງໜໍ່ໄມ້ ຕົ້ມໜໍ່ໄມ້ອີ່ຫຍັງແຫຼະເນາະ. ໂດຍ. ບໍ່ໄດ້ອອກຕະຫຼາດຕະລີບໍ່ດຽວນີ້? ບໍ່. ບໍ່ໄດ້ໄປ. ບໍ່ໄດ້ໄປ. ຄືວ່າແຫຼະເນາະ ບໍ່ມີເງິນມີຄຳເນາະຫຼະເນາະ. ໂດຍ. ເພິ່ນກໍຄືວ່າແຫຼະ ໄປກະຊື້ຂອງຫຍັງກະແພງ. ຊີ້ນໝູກະໂລລະແສນນັ້ນ. ຮະ? ຊີ້ນໝູກະໂລລະແສນ. ຊີ້ນໝູໂລລະແສນແລ້ວ. ແມ່ນ. ໂອ້ ຊີ້ນໝູກະໂລລະແສນວ່າຊັ້ນພີ່ນ້ອງເອີຍ. ກິນກັນຢູ່ນີ້ລະ. ຈັ່ງໃດ ບໍ່ຄ່ອຍມີວຽກມື້ນີ້ກະເນາະ ນ້ອງໄທກະໄດ້. ແມ່ນ. ໂດຍ. ໃຊ້ບໍ່ໄດ້ເຮັດວຽກຫຍັງບໍ່ສະຫຼະມື້ນີ້? ບໍ່. ເສຍຫຍ້າແລ້ວແຫຼະ. ເສຍຫຍ້າກະໃນບ່ອນຂີ້ຫີນມັນກະເສຍຍາກແຫຼະ. ແດດຮົ່ມໆຈັ່ງເສຍ. ໂອ້ ມັນຮ້ອນ ຈັ່ງເສຍ. ເສຍຕອນແດດແລ້ວເປັນຫຍັງລະ? ມັນຮ້ອນ. ຕອນໄລ່ລະຊິເສຍຊອຍ. ມັນຮ້ອນຕິນາງ. ຄືວ່າແຫຼະ ເພິ່ນເປັນຜູ້ສາວເນາະ ເພິ່ນກະດູແລຜິວພັນແດ່ເດ້. ເວົ້າ ມັນຊິໃຫຍ່ສ່ຳໃດ ກ້ອນຫີນໄງ່ອອກໂລດ. ເປັນໄດ້ທາງອັນດຽວນີ້ນະ ເຊົາແລ້ວເຫົາຫະ? ຍັງ. ຍັງບໍ່? ໂອ້ ເຈົ້າກະແຕ່ເອື້ອຍບອກ ເຈົ້າບໍ່ໄດ້ຊື້ມາກຳຈັດບໍ່ສະຫຼະ? ບໍ່ ເຮົາກະຫວີອອກຢູ່ ບັດມັນຊິເຊົາ ມື້ມັນຊິນມາ ມັນກະເບາະລູກມັນ. ໂອ້ ມັນຊິນແລ້ວມື້ນີ້ແມ່ນບໍ່? ໂອ້ ປົກກະຕິມັນຊິເບາະວັນສິນບໍ່ສະຫຼະ? ແມ່ນ. ເຮົາກະຫວີອອກ ມັນກະບາງ ບາງແລ້ວເຮົາກະຊາຫົວຄູ່ມື້ຢູ່ ແຕ່ວ່າລູກມັນເບາະໃໝ່. ອໍ ເບາະໃໝ່. ຫາກແຕ່ແມ່ມັນນີ້ກະຫວີອອກນຳຢູ່. ສ່ວນຫຼາຍແມ່ມັນບໍ່ຄ່ອຍມີ ມີແຕ່ລູກມັນເບາະໃໝ່. ນຳນ້ອງລັນເດ້ສະ ນຳນ້ອງລັນໄດ້ມີຢູ່ບໍ່? ບໍ່ ເພິ່ນຕັດຜົມບໍ່ມີດອກ. ອໍ ແບບວ່າເພິ່ນມີແລ້ວເພິ່ນຕັດຜົມອອກ. ແມ່ນ. ເຈົ້າກໍຕັດງ່າຍເນາະ. ເຈົ້າກໍໄປຕັດເປັນນີ້ໄດ໋. ແມ່ບໍ່ໃຫ້ຕັດ. ແມ່ບໍ່ໃຫ້ຕັດ. FC ເພິ່ນວ່າຕັດຜົມເປັນຫຍັງເພິ່ນວ່າ. ຄຳວ່າຕັດກໍຄືວ່າແລ້ວ ຄຳຕັດມັນຕ້ອງໄດ້ຕັດສັ້ນ ຕັດສັ້ນ ຕັດໝອກເອົາ. ບັດນ້ອງບັດຊິຫຼາຍຜົມໄດ້ ບັດເພື່ອຊິຍາວແມ່ນບໍ່? ໂດຍ. ເພື່ອຊິໄດ້ສ່ຳນີ້ເນາະ. ແມ່ເພິ່ນບໍ່ໃຫ້ຕັດ ເຮົາຢາກຕັດຢູ່ ແມ່ບໍ່ໃຫ້ຕັດ. ຢ້ານເປັນຄົນລະຄົນເນາະ. ແຕ່ກີ້ກໍຕັດຢູ່. ຕັດສັ້ນຫາກັນຍາວສ່ຳນີ້ລະ. ກໍບໍ່ຕ້ອງສັ້ນເກີນຫຼາຍ ເອົາປະມານສ່ຳໃດສ່ຳໜຶ່ງນີ້ກໍໄດ້ເນາະ. ຕັ້ງແຕ່ມື້ນີ້ເອື້ອຍຊື້ມາຢູ່ມື້ນີ້ ຊື້ມາໃຫ້ນ້ອງກຳຈັດເອງຫັ້ນແຫຼະ. ເຮັດໄດ້ຢູ່ຕິບໍ່ ຫຼືວ່າຊິໃຫ້ເອື້ອຍຊ່ອຍ? ເຮັດໄດ້ຢູ່. ເຮັດໄດ້ຢູ່ບໍ່? ໂດຍ. ຄືຊິຊ່ອຍຕົວເອງໄດ້ຢູ່ດອກເນາະ. ຢ່າວ່າເຮັດບໍ່ໄດ້ ໃຫ້ເອື້ອຍຊ່ອຍຊິດອກ. ຊ່ອຍແລ້ວນະ ສາວໄລ ເບິ່ງຄືກັນ ໂຕເຮົາມັນເປັນແນວໃດເດນີ້. ກໍຢາກຊ່ອຍນ້ອງເພິ່ນຢູ່ ຫາກແຕ່ກໍຄືວ່ານ້ອງເພິ່ນກໍເປັນຜູ້ສາວນະ ບັດເຮົາບັດອອກທາງໂລກກວ້າງເນາະ ຢ້ານນ້ອງເພິ່ນກໍອາຍແດ່ນະ. ອາຍບໍ່ນ້ອງໄທ? ຄືອາຍຢູ່ບໍ່ລະ? ໜ້ອຍລະເນາະ ເປັນແບບນີ້ບໍ່ອາຍລະ. ມັນກໍເປັນເລື່ອງທຳມະຊາດເນາະ ທຳມະຊາດ. ຂອງທຳມະຊາດ ນ້ອງເພິ່ນກໍ ເກີດຂຶ້ນຢູ່ແລ້ວ. ບໍ່ເປັນຫຍັງວ່າຊະ ຂອງທຳມະຊາດແບບ ທຸກຄົນມັນຕ້ອງມີນະເນາະ. ໂອ້ຍ ທຸກຄົນຕ້ອງມີ. ບໍ່ແມ່ນແນວອາຍດອກ ໂຕນີ້ນະ. ເບິ່ງ ດຽວໄປເອົາມາໃຫ້ກ່ອນເດີ. ໂດຍ ເພື່ອຊິເຮົາຊິຮູ້ກະມັນໄຂ່ເບິດລະ. ແມ່ນໆ. ອ່ະ ຂະໜົມພ້ອມ. ຂອບໃຈ. ເພິ່ນທັນໄດ້ກິນເຂົ້າ ຊື້ຂະໜົມມາໃຫ້ມື້ນີ້. ເດ້ ອັນນີ້ເຄີຍເຫັນຢູ່ບໍ່? ນີ້ເດ້ ເບິ່ງດູ ອ່ານດູ ອ່ານວ່ານີ້ໃດ ອ່ານໃຫ້ຟັງແດ່. ມັນຢູ່ໃນນີ້ຫາ ເຮົາບໍ່ເຫັນນະ. ບໍ່ມີບໍ່ຢູ່ພີ້ລະ? ບໍ່ ເປັນແຕ່ແບບອື່ນ. ແບບມັນເປັນນ້ຳ. ໂອ້ ອັນນີ້ມັນເປັນຜົງ ໃຊ້ໄດ້ບໍ່? ອັນນີ້ນະ ເພິ່ນວ່າກຳຈັດແບບເຫັບນຳໝານຳຫຍັງກໍໄດ້ ອັນນີ້ນະ ແບບຂ້າເຫົ່າຂ້າຫຍັງໄດ້ ອັນນີ້ນະ. ອັນນີ້ຂ້ອຍຊື້ປ່ອງໜຶ່ງ 40 ພັນ. ຢູ່ພີ້ນະບໍ່ມີແບບນີ້ນະ. ມັນມີແຕ່ແບບເປັນປຽກບໍ? ແມ່ນ ເປັນນ້ຳແບບອາບໃຫ້ໝາຫັ້ນລະ. ໂອ້ ອັນນີ້ມັນເປັນຜົງຄືແປ້ງເຮົາທານີ້ເດ້ ເຮົາກະຄຸໃສ່ເດີ ຄຸໃສ່ຕົ້ນຖົ່ວ ຈົນມັນຫງອກກະຕ່ອນພຸ້ນແຫຼະເດີ ແລ້ວເຮົາກະເອົາຖົງຢາງອົບໄວ້ໃຫ້ມັນຮ້ອນ ເພື່ອໃຫ້ມັນເມົາເດ້. ອັນນີ້ມັນຊິຂິວເດ້ ຄືເຮົານີ້ຫອມແມ່ນບໍ່? ຫາກແຕ່ພວກເປັນອັນເຫັບ ເປັນໝັດ ເປັນເຫົ່ານີ້ມັນຊິຂິວ. ໂດຍ. ເຮົາກະອົບໄວ້ ແລ້ວເຮົາກະໄປສະ ແລ້ວກະລ້າງ ເຮົາກະຫວີອອກບາດນີ້ ມັນຊິທຳໃຫ້ມັນເຍົາຫັ້ນນະ ແລ້ວໄຂ່ມັນກະຊິບໍ່ເບາະອີກ ມັນກະຊິລີບໄປເລີຍຊີ້ນະ. ເຖິງມັນຊິມີຂາວຢູ່ ແຕ່ມັນບໍ່ເບາະເດ້ລະ ແລ້ວມັນກະຊິລີບໄປເດ້ ລີບແລ້ວເຮົາກະຫວີອອກນະ. ໂດຍ. ຕາມທີ່ສາວໄລເຄີຍເຮັດໃຫ້ລູກສາວເດ້ ສາວນວນ. ເພາະວ່າລູກຂ້ອຍກະເຄີຍມີ ແລ້ວຂ້ອຍຄຸໃສ່ແລ້ວມັນບໍ່ມີເດ້ບາດນີ້ ຄຸໃສ່ບໍ່ໄດ້ເຄິ່ງດອກ ແຕ່ຄືວ່າເຮົາຄຸໃສ່ເທື່ອໜຶ່ງແລ້ວມັນຍັງມີຢູ່ ເຮົາກະຄຸໃສ່ອີກ. ຊັ້ນກະອັນໃບໝາກຂຽບໃສ່ກັບອັນນັ້ນເນາະ. ເຄີຍເຮັດຢູ່ບໍ່ສະ ໃບໝາກຂຽບລູກ? ເຄີຍ. ເ ຄີຍ ແຕ່ມັນກໍບໍ່ເບິດເນາະ. ແມ່ນ ມັນບໍ່ຕາຍ. ເຮົາເປັນ ແມ່ເຖົ້າລາວເຮັດໃຫ້ເບິດ ແລ້ວມັນກໍບໍ່ຕາຍ ເຫຼົ້າກໍໃສ່ແລ້ວ. ເຫຼົ້າກໍໃສ່ແລ້ວ ຂີ້ຫູດກໍເຮັດ. ອັນເຮົານະບໍ່ຕາຍດອກ ແຕ່ວ່າອັນຄົນນັ້ນມັນຂິວເນາະ. ໂອ້ ໄລ່ໄກ່ຂ້ອຍແລ້ວ. ໃຜນະ ໝາເຈົ້າບໍ? ແມ່ນ ໄລ່ໄກ່ເຂົາ. ອໍ ຄົນກໍໃສ່ໄດ້ບໍ່ນີ້ ສາວໄລ? ເອົາ ເຮົາໃສ່ນຳເຫົານຳຫົວຄົນເດ້ ໄດ້ນະ ຊິເປັນຫຍັງ? ພຽງແຕ່ວ່າເຮົາໃສ່ແລ້ວ ເຮົາຕ້ອງເອົາຂີ້ຢາງອົບໄວ້ໃຫ້ມັນຂິວ ໃຫ້ມັນຮ້ອນ ປະໄວ້ຈັກຊົ່ວໂມງ ຫຼືວ່າເຄິ່ງຊົ່ວໂມງກໍໄດ້ ຊີ້ນະ. ມັນເປັນພາສາໄທແລ້ວ ສາວນວນເນາະ. ໂອ້ ບໍ່ໄດ້ ບໍ່ໄດ້. ອັນນີ້ ໂອເຄເນາະ ຖືວ່າເພິ່ນຢຸດອ່ານອັນນີ້ໜ້ອຍໜຶ່ງ ພີ່ນ້ອງເອີຍ ກໍເລີຍໂຍະໄວ້. ເປັນໃດ ຕົກໃຈຢູ່ບໍ່? ຮະ? ໂດຍ. ຕົກໃຈຢູ່ ຫາກແຕ່ຊິເຮັດຢູ່ບໍ່ລະ? ເຮັດ. ລອງເບິ່ງເນາະ. ໂດຍ ລອງເບິ່ງ. ຕ້ອງສ່ຽງຫັ້ນແຫຼະ ພີ່ນ້ອງເອີຍ ເພາະວ່າ ຫາກແຕ່ວ່າຫຼາຍຄົນກໍວ່າເຊົາແຫຼະ ພີ່ນ້ອງເອີຍ ເຊົາ. ໃສ່ລອງເບິ່ງ ເຮົາກໍຄຸໃສ່ນັ້ນ ລະວັງເອົາຫັ້ນແຫຼະເດີເນາະ. ແລະເອື້ອຍຈັ່ງວ່າໃຫ້ເອື້ອຍຊ່ອຍບໍ່? ໄດ້ ເຮັດໄດ້ຢູ່ ຄ່ອຍໆເຮັດເອົາ. ຄ່ອຍເຮັດເອົາເນາະ. ດຽວປິດຄລິບຈັ່ງເຮັດກໍໄດ້ ເຮັດແລ້ວກໍພັກໄວ້ຫັ້ນແຫຼະ ແລ້ວເຮົາກໍຈັ່ງໄດ້ສະຫົວອອກ ແລ້ວກໍຫວີ ບາດນີ້ ຫວີຖີ່ກໍມີຢູ່ລະຫວາ? ມີ ມີຢູ່ເນາະ. ຂູດເຫົາອອກບໍ່? ແມ່ນ ພໍດີມີ FC ເພິ່ນບອກມາຫັ້ນແຫຼະ ເພິ່ນວ່າໃຫ້ສາວໄລອັນເບິ່ງໃຫ້ນ້ອງແດ່ ເພິ່ນວ່າເນາະ ຄືວ່າຫຼາຍແທ້ຫັ້ນນະ. ນ້ອງເພິ່ນບໍ່ໄດ້ກຳຈັດອອກບໍ່ຫັ້ນນະ? ເຮັດຢູ່ ແຕ່ມັນກະ ມັນຊິເບິດ ແລ້ວກະລູກມັນເບາະໃໝ່ ມັນໄຂ່ໄວ້. ມັນໄຂ່ໄວ້ ແລ້ວມັນຮອດຍາມເບາະ ມັນກໍເບາະ. ແມ່ນ. ເຮົາກໍໄປລີດ ໄປສະຢູ່ຮ້ານ ລີດຢູ່ ມັນກໍຊິເບິດ ແລ້ວກໍມັນໄຂ່ໃໝ່ ກໍມັນເບາະ. ແລ້ວເຮົາໄປສະຢູ່ຮ້ານເຂົາເກົາໃຫ້ນີ້ກໍອອກຢູ່ເນາະ? ແມ່ນ ອອກຫຼາຍຢູ່. ຫາກແຕ່ຄືວ່າແລ້ວ ມັນແບບວ່າໄຂ່ມັນຫຼາຍເກີນເນາະ. ແບບວ່າເຂົາລີດໄຟຟ້າຫັ້ນບໍ່ລະ? ລີດໄຟຟ້າ ແມ່ນ ມັນກໍນັ້ນ. ເອົາ ໝາເຈົ້າມີຫຍັງນະ ໄລ່ໄກ່ບໍ່? ໄລ່ໄກ່ ເອົາກັດກັນ. ສະແດງວ່ານ້ອງໄທວ່າມີກັບເຂົ້າໃຫ້ກິນວ່າຊັ້ນ. ກິນຢູ່ ເກືອຢູ່ ມັນກໍໄລ່ໄກ່. ໄກ່ເຈົ້າເອງບໍ່? ບໍ່ ເຮົາຊິເອົາອອກຢູ່ ໝາໂຕນັ້ນ. ໂອ້ ມັນໄລ່ໄກ່ເຂົາ. ຫຼາຍແລ້ວລະ. ແບບວ່າຢ້ານເປັນໂທດເພິ່ນເນາະ. ແມ່ນ. ເຮົາຊິເອົາອອກຢູ່ ໂຕດຳ. ໂອ້ ແຕ່ເພິ່ນຊິເອົາບໍ່ລະ ມັນຄືນ້ອຍຄືຈ່ອຍແທ້? ເອົາ ມັນໃຫຍ່ສຸດແລ້ວ ມັນເປັນລູກໝາເຕ້ຍເດ້ ໂຕນັ້ນໃຫຍ່ກວ່າໝູ່. ຖືວ່າໃຫຍ່ສຸດແລ້ວ. ແມ່ມັນນ້ອຍໆນະ. ນ້ອຍຢູ່ ມັນຫາກຈ່ອຍເນາະ. ໂອ້ ມັນກໍກິນເຂົ້າຢູ່ ແຕ່ກໍເກືອ. ອຸໄທຜູ້ໄປແລ້ວ ອຸໄທ ອຸໄທໄປແລ້ວຜູ້ ເສັດໂຕໃຫຍ່ນະບາດນີ້. ຖືກໂຕໃດດຽວນີ້ ສີດຳຫຼືສີແດງ? ສີດຳ. ໂອ້ ລາວກໍໄລ່ຢອກຊື່ມັງ ຊິບໍ່ໄດ້ຄົບດອກເນາະ. ຢ້ານເດ້ເນາະລະ. ແມ່ນ. ໂຕລະແສນສອງແສນ ໂອ້ຍເນາະ. ບໍ່ມີເງິນໃຫ້ເພິ່ນແນ່ເນາະ. ເຮົາຊິເອົາອອກ ໄລ່ໄກ່ເຂົາມາເຮືອນກໍໄລ່ໄກ່ເຂົາ. ໄກ່ກໍແພງຊ້ຳຄູ່ມື້. ບັດນ້ອງບໍ່ໄດ້ມີໄກ່ບໍ່ຊະເດ? ບໍ່ ບໍ່ມີ ເອົາອອກເບິດລະ. ເປັດກໍບໍ່ມີ. ປະຕູບໍ່ຢູ່ ເປັດກໍບໍ່ມີ ໄກ່ກໍບໍ່ມີບາດ. ບໍ່ມີຜູ້ເກືອບໍ່? ບໍ່ ມັນອັນນັ້ນ ເອົາອອກຕັ້ງແຕ່ກີ້ແລ້ວ ບໍ່ໄດ້ລ້ຽງ ເອົາອອກໃຫ້ໄປຂາຍເບິດ. ຂາຍປົວພໍ່ເຖົ້າລະ. ຂາຍປົວພໍ່ເຖົ້າແລ້ວກໍເບິດເລີຍບາດນີ້. ແມ່ນ ບໍ່ໄດ້ລ້ຽງເລີຍ. ຂາຍຍົກໄວ້ກັບພໍ່ເຖົ້າເລີຍ. ເປັນໄດ້ຊະທາງນ້ອງເຈົ້າໄຄແລ້ວ ນ້ອງຜູ້ອັນເມືອບ້ານນຳແມ່ຍ່າ? ແມ່ນ ໄຄແລ້ວ. ໄຄແລ້ວເນາະ. ຍ່າງໄດ້ລະ. ເອີ ເມືອເຈາະເພິ່ນຢູ່ບໍ່? ບໍ່ ມັນໄກ. ມັນໄກ. ບໍ່ໄດ້ເມືອ ເມືອກໍບໍ່ມີໃຜຢູ່ເຮືອນ. ໂອ້ ຄຳວ່າເມືອນີ້ກໍຈັກຊົ່ວໂມງຊິຮອດພຸ້ນ? 2 ຊົ່ວໂມງ 3 ຊົ່ວໂມງພຸ້ນລະ. ເຄີຍເມືອຢູ່ບໍ່ ເຈົ້າເຄີຍເມືອຢູ່ບໍ່? ເຄີຍເມືອຢູ່. ບ້ານໃດກໍລະ? ຢູ່ສະຂຶ້ນເໜືອ. ເຄີຍເມືອຈັກເທື່ອລະ? ສອງ. ສອງເທື່ອ. ເທື່ອທຳອິດກໍພານ້ອງເມືອຢາມຍ່າ. ເອີ. ເທື່ອທີສອງກໍເມືອເຮັດບຸນນຳພໍ່ເຖົ້າ. ໄປທາງສຸຍພີ້ລະວ່າບໍ່ ສາວໄລ? ຄືຊິແມ່ນມັ້ງບໍ່ ແມ່ນບໍ່ລະ ໄປທາງສຸຍບໍ່? ແມ່ນ ໄປທາງສຸຍ. ໜອງສະຂຶ້ນໃຫຍ່ໆຫັ້ນຕິເຈົ້າເວົ້າ? ແມ່ນ. ບ່ອນນ້ຳໂຕນ ບ່ອນເຂົາຫາປາໃນສະນວນ. ນ້ຳກໍຫຼາຍໆ ນ້ຳຂຶ້ນ ເຮົາ ພາກໄປອີກບໍ່? ພາກໜອງໄປອີກບໍ່? ແມ່ນ ຫຍັບເຂົ້າໄປອີກ. ໂອ້ ພາກໜອງກໍຫຍັບເຂົ້າ ມີທາງແດງເຂົ້າໄປອີກ. ທາງແດງ ບໍ່ ທາງດຳນີ້ແຫຼະ. ເປັນທາງດຳ. ທາງດຳບໍ່? ໂອ້ ສະແດງເພິ່ນເຮັດໄດ້ຊະເນາະເຮີ້ຍ. ຂ້ອຍກໍບໍ່ໄດ້ໄປແຕ່ເຫິງເລີຍເດ້. ເປັນໝູ່ບ້ານໜຶ່ງເນາະ. ໂດຍ. ເປັນໄດ້ໄປພຸ້ນມ່ວນຢູ່ບໍ່? ມ່ວນຢູ່ ຄົນຫຼາຍເດ້ ເຮືອນໃກ້ກັນ. ຄົນຫຼາຍ. ຍຸງຄົບເລີຍເຮີ້ຍ. ຍຸງຫຼາຍບໍ່? ຍຸງ ຢູ່ໃກ້ປ່າເນາະ. ຈັດການນ້ອງອຸໄທຖາງປ່ານີ້ມື້ນີ້. ໃຫ້ມັນແປນນີ້ເນາະ ອຸໄທ. ລາວກໍບໍ່ກ້າເຮັດເດ້ ບໍ່ແມ່ນທີ່ລາວເນາະນະ. ບໍ່ແມ່ນເດ້ເນາະລະ. ທີ່ເຈົ້າທໍ່ບ່ອນປູກເຮືອນຫັ້ນລະຫວາ? ແມ່ນ. ອັນນີ້ລະບໍ່ແມ່ນ. ບໍ່ແມ່ນ. ເປັນຂອງໃຜຊັ້ນນະ? ເຈົ້າຂອງດິນ ເພິ່ນກະບໍ່ໄດ້ຄ່ອຍອອກມາດອກ. ແມ່ເຖົ້າລາວຊື້ເທົ່າໃດດິນ? ເຮົາກໍບໍ່ຮູ້ ເພິ່ນຊື້ແຕ່ກີ້ພຸ້ນລະ ແຕ່ດົນໆ. ເພິ່ນແບ່ງໃຫ້ເນາະ. ແມ່ນ. ດຽວນີ້ນະເພິ່ນບໍ່ແບ່ງຂາຍ. ບໍ່ໄດ້ ເພິ່ນກໍປະໄວ້ໃຫ້ມັນເປັນລາຄາຫັ້ນແຫຼະ. ເພິ່ນຢາກຂາຍຍົກເບິດເລີຍ ບໍ່ໄດ້ເຮັດເປັນຕອນ. ໃຜກໍມາຖາມຊື້ຢູ່ ເຂົາຢາກແບ່ງເຮັດແບບພໍດີເຮັດເຮືອນນະເປັນຕອນ ແຕ່ເພິ່ນບໍ່ຂາຍ. ເທົ່າໃດນີ້ເພິ່ນຂາຍ? ຫຼາຍແສນຢູ່ ແຕ່ວ່າເພິ່ນບໍ່ຂາຍແບບເປັນແປງ ເພິ່ນຂາຍຍົກໄປເລີຍ. ເອົາແບບຂາຍຍົກເບິດເລີຍ. ແມ່ນ. ຍົກເບິດເລີຍ ມັນຈັກລ້ານບາດນີ້? ບາດນີ້ຜູ້ບໍ່ມີເງິນໄດ້ຊະເນາະ. ແມ່ນ. ກໍເວົ້າງ່າຍໆ ກໍແບບຜູ້ລວຍເນາະ ແບບວ່າມາຊື້ເລີຍ ແລ້ວກໍເພິ່ນແບ່ງຂາຍເອງເພິ່ນອັນ. ແມ່ນ. ຜູ້ໃດ ແບບເຂົາບໍ່ມີໄອໂຊຫັ້ນນະ ສາວໄລ ແບບຢູ່ບ້ານໂພນສິມຫັ້ນນະ. ໂດຍ ໂດຍ. ດິນຕອນໜຶ່ງແລ້ວລະ ລາວມາບຸກເບີກແລ້ວກໍຂາຍເນາະ. ຂາຍເປັນຕອນເອົາ. ແມ່ນ. ຄັນຜູ້ໃດມີເງິນກໍຊື້ຍົກເບິດເລີຍ ແລ້ວເຮົາກໍຂາຍເປັນຕອນເພື່ອແບບແບ່ງປັນເນາະ. ຫາຍາກ ຫາຍາກແລ້ວພາສາອຸໄທເອີຍ. ບໍ່ມີເງິນຫຼາຍຂະໜາດນັ້ນດອກລະ. ແມ່ນ ເຮົາກໍວ່າເພິ່ນກໍບໍ່ມາດຸດເຮັດເປັນແປງຂາຍຫັ້ນນະ. ມັນກໍໄດ້ຂາຍຢູ່ ຄືທາງນັ້ນເຂົາກໍດຸດເຮັດເປັນແປງຂາຍ. ຢາກໄດ້ເງິນເປັນຫົວອັນນີ້ເນາະ. ກໍຄືອຸໄທນີ້ ຖ້າວ່າໃຫ້ຊື້ນີ້ຄືຊິແລ້ວແຫຼະເນາະ ອຸໄທເນາະ. ຊາດນີ້ຄືຊິບໍ່ໄດ້ລະພີ່ນ້ອງ ເພາະວ່າໃຫ້ຊື້ເບິດນະ ຄັນວ່າຊື້ເປັນຕອນອາດຊິມີໂອກາດຢູ່ເນາະ. ຈະວ່າຢາກໄດ້ຮອດ 10 ລ້ານ 20 ລ້ານບາດພຸ້ນຈັກ. ບໍ່ຮູ້ເອົາມາໃຫ້ໃຜນະ ມາແຕ່ໃສນະ. ຫຍັງນະ ສ່ຽວເພິ່ນບໍ່? ໄປແມ ລົງໄປແມ. ໂອ້ ເນາະ ສີດຳສີຂາວ. ໂດຍ ໂດຍ ພີ່ນ້ອງເອີຍ. ຢ້ານເພິ່ນນັ້ນຍ່ຽວໃສ່ແຕ່ລົດຫັ້ນແຫຼະ. ລອງເບິ່ງເດີຫຼ້າເດີ. ລົງ ລົງ ລອງເບິ່ງ ຖ້າວ່າມັນນັ້ນແຫຼະ ເອື້ອຍຊິມາຈອບມາຖາມເບິ່ງອີກທີໜຶ່ງເນາະ ເພາະວ່າ FC ເພິ່ນກໍໃຫ້ດູແລຕົວເອງນຳແດ່ເພິ່ນນະ. ນ້ອງອຸໄທກໍໂຕເປັນສາວແລ້ວເພິ່ນວ່າ ໂຕເປັນສາວແລ້ວ ຮອດ 20 ແລ້ວເນາະ. ຍັງ. ຍັງ. ເອົ້າ ຍັງບໍ່ຮອດຢູ່. ຍັງ 19 ຢູ່. ແມ່ນຊັ້ນບໍ່? ມື້ນັ້ນຄືວ່າ 20 ແມ່ນບໍ່? ບໍ່. ຮະ? ຍັງບໍ່ຮອດ. ແມ່ນເອື້ອຍຟັງຜິດບໍ່ຊະ? ຂ້ອຍວ່າເຈົ້າ 20 ປີເລີຍລະ. 18 19. ຄືວ່າເກີດພ້ອມນ້ອງລາຕີແມ່ນບໍ່? ວ່ານ້ອງລາຕີຮອດ 20 ເລີຍ. ຍັງ. ຍັງບໍ່ຊະ? ກໍສ່ຳກັນນີ້ລະ. ຍັງ ກໍຢ້ານແບບວ່າເພິ່ນເພີ່ມໃສ່ແບບນັ້ນເດ້. ອໍ ໃຫ້ມັນເຕັມຫັ້ນນະ. ຂ້ອຍວ່າເຈົ້າ 20 ປີແລ້ວເດ້. ຍັງເນາະ. ມື້ນັ້ນຂ້ອຍຟັງຜິດວ່າຊະ ຂ້ອຍວ່າເຈົ້າ 20 ປີແລ້ວມື້ນະ. ບໍ່. FC ເພິ່ນກໍເລີຍວ່າ ໂອ້ຍ ດີແລ້ວ ນ້ອງອຸໄທໂຕເປັນສາວແລ້ວ ວ່າພ້ອມທີ່ຈະມີຄວາມລັກແລ້ວນະ ສາວໄລ ວ່າ ຊ່ວຍຫາຄົນດີໆໃຫ້ນ້ອງດ້ວຍນະ ວ່າ. ໂອ້ ອັນນີ້ກໍຂຶ້ນກັບຕົວນ້ອງແລ້ວເນາະ ເລືອກເອງແລ້ວເນາະ. ໂດຍ. ໃຫ້ເລືອກໃຫ້ ບໍ່ ມີໃຜຮັບຜິດຊອບເດ້ເນາະ. ກໍວ່າໃຫ້ເອື້ອຍເລືອກໃຫ້ ຢ້ານມັນບໍ່ດີເດ້ຊະ. ເຮັດໄດ້ຊະເນາະ. ໃຈເຢັນໆ ເລື່ອງມີຄູ່ມີຄີງລະເອີຍ ເບິ່ງລອບຄອບ. ແມ່ນແຫຼະ. ຄູ່ໃຈກັນດົນນານເຕີບ. ຫາກ FC ຜູ້ບາງຄົນກໍບໍ່ເຂົ້າໃຈ ຜູ້ບາງຄົນກໍວ່າ ຄຳຊິມີຄູ່ມີຄອງກະໃຫ້ເບິ່ງເຫິງໆ ແລ້ວກໍບໍ່ຟ້າວເອົາ ແບບຊີ້ນະ ໃຫ້ເບິ່ງກ່ອນຫັ້ນນະ. ໃຫ້ໝັ້ນໃຈກ່ອນ. ແມ່ນ ຫາກແຕ່ຄືວ່າແຫຼະ ນ້ອງເພິ່ນກະເວົ້າບໍ່ໄດ້ເນາະ ອຸໄທ ເລື່ອງຄວາມລັກມັນເກີດຂຶ້ນໄດ້ທຸກເວລາເນາະ. ຖ້າສົມມຸດວ່າມັນມາຮອດແມ່ນບໍ່? ຍັງບໍ່ທັນໄດ້ມາຮອດນີ້ກໍຍັງຕອບບໍ່ໄດ້ເນາະ. ໂດຍ. ຄິດວ່າເອົານີ້ເອົາທາງໃດ? ຄິດວ່າຊິຢາກໄດ້ອັນຄູ່ໄດ້ຄີງ ເອົາທາງໃດ? ທາງໃກ້ຊິດບໍ່ ຫຼືວ່າຢູ່ໄກ? ເອົາຢູ່ໃກ້ ຢູ່ໄກນະ ເຮົາກໍມີແຕ່ຄົນບໍ່ດີ. ເຮົາເອົາແຖວໄກ. ແມ່ນ. ໄກສ່ຳໃດນະ? ຈັ່ງໃດຈັ່ງວ່າຄົນບໍ່ດີ ເຂົາເຮັດຫຍັງບາດ? ສ່ວນຫຼາຍເຂົາມີແຕ່ສູບຢາ. ໂອ້ ໂອ້ ເດັ່ນສິ່ງບໍ່ດີ ເວົ້າງ່າຍເນາະ. ແມ່ນ. ເວົ້າແລ້ວກໍຄຳວ່າເອົາຄົນແຖວບ້ານເຮົາ ຫຼືວ່າແຖວໃກ້ນີ້ ບໍ່ປອດໄພ ບໍ່ປອດໄພ ຄືນ້ອງເພິ່ນນີ້ກໍອາດຊິເຫັນມາເບິດແລ້ວເນາະ. ແມ່ນ. ຄຳວ່າສົມມຸດວ່າຊິມີຄົນຮັກມີຫຍັງອີ່ຫຼີ ກໍຂໍເປັນຄົນທາງໄກ. ໂດຍ. ເນາະ. ເຖົ້າກໍເອົາບໍ່ອີ່ລະ? ໂດຍ. ເຖົ້າກໍເອົາ. ເວົ້າອີ່ຫຼີໄດ໋. ຄັນເຂົາອັນຮັກແພງເຮົາ. ເຖົ້າກໍເອົາ ຂໍແຕ່ວ່າເພິ່ນຮັກເພິ່ນແພງນະ ຫາເງິນມາໃຫ້ໃຊ້ເນາະ. ເວົ້າໄປໄກ ແມ່ເຖົ້າຊິຢູ່ນຳໃຜລະບາດ? ເຮົາກໍບໍ່ໄປ ຢູ່ນຳກັບແມ່ເຖົ້ານີ້ລະ. ອ້າວ ຖ້າເພິ່ນມັກເຮົາ ເພິ່ນຕ້ອງມາຢູ່ນຳເຮົາເນາະ ອຸໄທ. ໂດຍ. ເອົາຈັ່ງຊັ້ນບໍ່? ລາງເທື່ອເພິ່ນໃຫ້ເຈົ້າໄປນຳເພິ່ນເດ້ຊະ. ເຮົາກໍບໍ່ໄປແລ້ວ ບໍ່ມີໃຜຢູ່ນຳແມ່ເຖົ້າ ບໍ່ມີໃຜເບິ່ງລາວ. ໂອ້ ກໍຕ້ອງຮັບ ຄຳວ່າແບບຄົນໃດຊິ ມັກນ້ອງອຸໄທ ຫຼືວ່າຮັກນ້ອງອຸໄທ ກໍຕ້ອງ ຕັດສິນໃຈ ຕ້ອງຕັດສິນໃຈຄັກໆເນາະ ຕ້ອງມາຢູ່ນຳນ້ອງອຸໄທຢູ່ພີ້ ເພາະວ່ານ້ອງອຸໄທມີແມ່ເຖົ້າເນາະ ແລ້ວກໍບໍ່ມີຄົນເບິ່ງ ລ້ຽງດູ ເດ້. ແມ່ນ ຄວາມລາວຢູ່ດອກ. ແມ່ນໆໆເນາະ. ຊິເອົາໃຜກໍໃຫ້ຄິດໃຫ້ຮອບຄອບແດ່ລະ ເອີຍ ເບິ່ງສົດເບິ່ງຫາງ ເບິ່ງກົກເບິ່ງປາຍແດ່ ສົມມາພາຄວນເນາະ. ເບິ່ງເຮືອນເບິ່ງຊານຕິ. ແມ່ນ. ນີ້ ຫຼືວ່າຊິລຸຍໄປຄືນ້ອງທົງເລີຍບໍ່? ຮູ້ບໍ່ ນ້ອງທົງໄປລຸຍໄປນອນຢູ່ບ້ານຜູ້ສາວພຸ້ນ 4-5 ມື້ພຸ້ນ. ບໍ່. ລາວວ່າໄປເບິ່ງເຮືອນຜູ້ສາວ ລາວວ່າ. ຮະ? ໄປເຝົ້າຜູ້ສາວ. ບໍ່ ລາວວ່າໄປດິນ ລາວວ່າໄປດິນ ໄປເບິ່ງເຮືອນຜູ້ສາວ ລາວວ່າ ກໍເລີຍແບບໄປ 3-4 ມື້ພຸ້ນແຫຼະ ຊິໄດ້ມາ ລາວວ່າ. ໄປມື້ໃດແຫຼະບັດນີ້? ລາວໄປເຫິງເຕີບແລ້ວ. ໂອ້ ແຕ່ວ່າມາແລ້ວຕອນນີ້. ແມ່ນ ລາວມາແລ້ວ. ຫາຜູ້ສາວລາວບໍ່ໄດ້ຢູ່ບ້ານວ່າ. ສາວໄປໄທ. ແມ່ຍຸງເຫັນບໍ່ນີ້ ນີ້ໆໆ. ແລ້ວມາຄັ້ງນີ້ນ້ອງອຸໄທເວົ້າແປກແລ້ວບັດນີ້ ຢາກມີຄູ່ມີຄີງແດ່ສາວໄລເອີຍບາດ. ອ້າວ FC ເພິ່ນກໍວ່ານ້ອງໃຫຍ່ເປັນສາວແລ້ວເດ້ ເຖິງນ້ອງຊິມີຄວາມຮັກກໍບໍ່ແປກ ເພິ່ນວ່າ. ນ້ອງເພິ່ນກໍເປັນສາວແລ້ວວ່າຊັ້ນ. ເພາະວ່າຄວາມຮັກນີ້ມັນກໍມີກັນກັບທຸກຄົນເນາະ. ໂດຍ. ບໍ່ມີໃຜດອກວ່າຊິເກີດມາຢູ່ຜູ້ດຽວແບບໂດດດ່ຽວເນາະ ອຸໄທ. ພຽງແຕ່ວ່າສັນຍາ ອັນແບບວ່າສາຍແນນເຮົາບໍ່ທັນມາຮອດຊື່. ແມ່ນ. ຫາກແຕ່ວ່າຖ້າສາຍແນນເຮົາມາຮອດແລ້ວກະ ເຮົາໃຫຍ່ເປັນສາວ ເຮົາພ້ອມທີ່ຈະສ້າງຄອບສ້າງຄົວກະໄດ້ຫັ້ນນະ ຄູ່ຄົນນະ ວ່າຊັ້ນຊະ ຄູ່ຄົນ ບໍ່ແມ່ນວ່າແຕ່ວ່ານ້ອງອຸໄທດອກ ຄູ່ຄົນເນາະ ອຸໄທ. ໂອ້ຍ ບາງຄົນກະຄືວ່າແຫຼະ ຍັງດີສ່ຳນ້ອງເພິ່ນກະອາຍຸຫຼາຍຢູ່. ມີແຕ່ວ່າໃຫ້ນ້ອງອາຍຸໃຫຍ່ກວ່ານີ້ກ່ອນ. ຕອນນີ້ກະເບິ່ງໄປກ່ອນເດີຫຼ້າເດີ ຄັນສົມມຸດວ່າມີເດີ. ໂດຍ. ຢ່າວ່າຕັດສິນໃຈປຸບປັບເດ້ ຈັກໜ້ອຍຄິດຫຼາຍຄຽດຄືນ້ອງທົກແນວ ບໍ່ມີເງິນໄປຂໍ. ລາວບໍ່ຄຽດຫຼາຍ ລາວມີແຕ່ຜູ້ບ່າວລາວຊິຄຽດ. ນ້ອງອຸໄທເປັນແມ່ຍິງຕິ? ເອີ ນ້ອງອຸໄທເປັນແມ່ຍິງເດ້. ຫາກແຕ່ວ່າຫຼາຍຄົນກໍເວົ້າຢູ່ໄດ໋ ນ້ອງອຸໄທຍັງຄືເກົ່າຄືເດີມວ່າຊັ້ນ. ການພູດການຈາຍັງຮັກຫວນສະຫງວນຕົວເພິ່ນນະ. ຍາມເພິ່ນເວົ້ານະ ປົກກະຕິເນາະລະ ນິໄສເຮົາແບບນີ້ເນາະ. ໂດຍ. ເຮັດຮ້າຍເອື້ອຍສອງຄົນເບິ່ງດູຫະ. ບໍ່. ເຄີຍຮ້າຍຢູ່ບໍ່ລະ? ເຄີຍຮ້າຍນ້ອງຮ້າຍຫຍັງຢູ່ບໍ່? ເຄີຍ ຄັນເພິ່ນເວົ້າບໍ່ຟັງລະກໍມີແຕ່ຮ້າຍຊື່. ຮ້າຍແບບໃດ? ສຽງເຈົ້າອອກມາເບິ່ງດູ ເອື້ອຍຢາກຟັງ. ບອກເພິ່ນ ເພິ່ນກໍບໍ່ຟັງ. ຫາເຄີຍຕີຢູ່ບໍ່? ຕີນ້ອງ? ບໍ່ ບໍ່ເຄີຍ. ມີແຕ່ເວົ້າຊື່ ເວົ້າແລ້ວເພິ່ນກໍຖຽງ. ມີແຕ່ເວົ້າບອກສອນເອົາຊື່. ເມື່ອວານນີ້ກໍໄປເດິກ ເອີ້ນກໍບໍ່ມາ. ໄປໃສນະ? ໄປຫຼິ້ນຄ່ຳ 5 ໂມງແລ້ວກໍໄປ. ເອີ ໄປຫຼິ້ນໃສລະ? ຄືວ່າໄປຕອນຄ່ຳ? ຂ້າງເຮືອນນີ້ແຫຼະ. ໂອ້ ມາຫຼິ້ນ ໂອ້ຍ ໃກ້ໆໜຶ່ງ ເພິ່ນກໍ ມັນຄ່ຳແລ້ວ 8 ໂມງແລ້ວ. ເອີ້ນມາ ມັນເດິກແລ້ວເດ້. ໂອ້ ເຮົາກໍບໍ່ຢາກໃຫ້ລົບກວນເພິ່ນຈົນດົກຈົນດື່ນນະເນາະ ຮອດເວລາມາກໍມາຊະເນາະ. ເດິກແລ້ວ ເຮົາພັດຢູ່ແຖວໃກ້ປ່ານຳ. ເຮົາກໍຢ້ານ ປິດປະຕູລະ. ຢາກລັອກປະຕູ ປິດປະຕູ ຢາກນອນ ຢາກຢູ່ຢາກນອນ ເວົ້າຊັ້ນຊະເນາະ. ແມ່ນ ເຮົາກໍຢູ່ບໍ່ໄດ້ຫຼາຍ ຢູ່ກໍສອງສາມຄົນ. ເຮົາກໍຢ້ານຢູ່ແບບໜ້ອຍຄົນ. ກາງຄືນກໍມາ ກໍເດິກ ແລ້ວກໍ ເວົ້າງ່າຍໆກໍຄື ມາກວນເມື່ອຄືນນີ້. ບໍ່ ໂອ້. ແມ່ນ ຈັກໝາໃຜລະ ໂດດເຂົ້າມາແລ້ວກໍມາເຫົ່າໃນເຮືອນ ເມື່ອຄືນກຳລັງນອນຄັກ. ບໍ່ແມ່ນເຂົ້າມາເຫົ່າຜູ້ບ່າວຈະເຂົ້າເຮືອນບໍ່? ບໍ່ ຈັກໝາໃຜລະ. ຢ່າວ່າເຫັນ ຕ້ອງ ໄຂປະຕູອອກມາດອກ. ຢ່າວ່າເຫັນຄົນຢາກເຂົ້າເຮືອນເຂົ້າຫຍັງ ຢ້ານໝາຄົນອື່ນເຫັນແລ້ວມັນໂດດເຂົ້າມາເນາະ. ຄືວ່າແຫຼະ ແຖວນີ້ມັນກໍເປັນປ່າເນາະ. ມີແຕ່ປ່າແຕ່ຫຍັງ. ຜູ້ບ່າວມາຊຸມມາຫຍັງມາແນມເບິ່ງກໍບໍ່ເຫັນແລ້ວ. ອັນນີ້ໃຜ ປ່າຮົກຊ້ຳ ອຸໄທເອີຍ ເຈົ້ານີ້ເນາະ ເປັນຜູ້ສາວຊ້ຳ ລະວັງເດີເຈົ້າ ຢ່າເຂົ້ານອນເດິກຫຼາຍເດີ ຢ້ານໄດ໋ລະເນາະ. ວ່າສາມີແຕ່ວ່າເອື້ອຍມາຢ້ຽມມາຢາມ ແລ້ວກໍຊື້ນີ້ມາໃຫ້ເດີລະເດີ ມີແຕ່ວ່າ ໂດຍ ລອງເຮັດເບິ່ງ ຄັນມັນດີມັນເຊົາກໍເຮັດໄປເລື້ອຍຫັ້ນແຫຼະ ຄັນວ່າມັນບໍ່ເບິດກໍເກັບໄວ້ເດີ ຫາກລະວັງເອົາ ຄືເພິ່ນເວົ້າຫັ້ນແຫຼະ ລະວັງເອົາ ເພິ່ນກະແຈ້ງເຕືອນໄວ້ຊື່ໃຫ້ລະວັງຫັ້ນແຫຼະເນາະ ມັນກະບໍ່ໄດ້ວ່າເຖິງຂັ້ນອັນຕະລາຍດອກເນາະ. ໂດຍ ຈັ່ງໃດເອື້ອຍກະຊິໄດ້ຈົບຄລິບເນາະຊັ້ນເນາະ. ໂດຍ ໂອເຄຊະ ລາປ້າລາລຸງກ່ອນລູກ. ໂດຍ ສະບາຍດີ. ສະບາຍດີ. ໂດຍ ໄປຊະ ໂອເຄ ພໍ່ແມ່ພີ່ນ້ອງເນາະ ເຮົາກໍຊິໄດ້ປິດຄລິບເນາະ ກໍມາເຮືອນນ້ອງອຸໄທເພິ່ນຄືເກົ່າ ກໍຄືເຫັນນີ້ແຫຼະ ເຮືອນນ້ອງອຸໄທເພິ່ນກໍໃກ້ປຸງໃກ້ປ່າ ພີ່ນ້ອງເອີຍເນາະ. ກໍເພິ່ນກໍເປັນຜູ້ສາວແດ່ ຢູ່ເຮືອນຢູ່ຊານກໍຊິປິດປະຕູໜ້າຕ່າງແຕ່ຫົວແລງແດ່ເນາະ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນຄືເກົ່າເດີເນາະ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປກ່ອນພີ່ນ້ອງ ຖ້າສາວລາຍເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ.